ສະບາຍດີທ່ານຜູ້ຊົມກັນອີກຄັ້ງກັບການສອບຖາມກັບຂ້າພະເຈົ້າແມັກ. ໃນ EP ນີ້ເຮົາຈະມາໂອ້ລົມກັນທ່ານຜູ້ຊົມ, ມາໂອ້ລົມ ມາພູດຄຸຍວິເຄາະກັນ ກ່ຽວກັບເລື່ອງຂອງອຸດສາຫະກຳການບິນຂອງໄທ. ທີ່ວ່າໃນອະດີດນັ້ນ ການບິນຂອງໄທກໍຖືວ່າວິກິດເນາະ, ຖ້າເປັນພາສາໄທກໍຄືຢ່ຳແຍ່ທ່ານຜູ້ຊົມ, ບໍ່ວ່າຈະເປັນເລື່ອງຂອງການບໍລິການ ແລ້ວກໍຄວາມປອດໄພເນາະ. ເຊິ່ງການບິນຂອງໄທນັ້ນເຄີຍຖືກປັກທຸງແດງຈາກອົງການນານາຊາດວ່າເປັນການບິນທີ່ວ່າບໍ່ປອດໄພເນາະ, ມີຄວາມຂາດຕົກບົກຜ່ອງ ແລ້ວກໍເລື່ອງຂອງການບໍລິການທີ່ວ່າບໍ່ຄ່ອຍດີ ແລ້ວກໍແທບຈະລົ້ມລະລາຍທ່ານຜູ້ຊົມ. ເຊິ່ງຄວາມເປັນມາຈາກຈຸດນັ້ນ ແລະ ມັນເກີດຫຍັງຂຶ້ນ ປັດຈຸບັນໄທຈຶ່ງພິກໂສມກາຍມາເປັນຜູ້ນຳໃນອາຊຽນ ໃນເລື່ອງຂອງອຸດສາຫະກຳການບິນ ແລ້ວກໍເປັນຮັບເນາະ, ກໍຄືເປັນສູນກາງການບິນຂອງອາຊຽນ, ບໍ່ວ່າຈະເປັນເລື່ອງຂອງການບິນເຮັດທຸລະກິດ ຫຼືວ່າຈະເປັນເລື່ອງຂອງການທ່ອງທ່ຽວເນາະ. ຍົກຕົວຢ່າງກໍຄື ນັກທ່ອງທ່ຽວຈາກຢູໂຣບ ຈາກຕ່າງປະເທດທີ່ວ່າຈະມາທ່ຽວ ສປປ ລາວ ກໍຕ້ອງບິນລົງສຸວັນນະພູມເປັນສ່ວນໃຫຍ່ ແລ້ວກໍຫາທາງມາຕໍ່ທີ່ ສປປ ລາວ. ຫຼືວ່າຍົກຕົວຢ່າງງ່າຍໆເລີຍກໍຄືແມ່ຂອງຂ້າພະເຈົ້າເນາະ ຈະໄປທ່ຽວທີ່ອິນເດຍ ທີ່ເດືອນກ່ອນນີ້ເນາະ ກໍຄືຈະໄປອິນເດຍກໍຕ້ອງບິນໄປທີ່ໄທເນາະ, ກໍຄືໄປລົງທີ່ສຸວັນນະພູມ ແລ້ວກໍໄປຕໍ່ອິນເດຍ, ຂາກັບກໍຄືຈາກອິນເດຍມາທີ່ສະໜາມບິນສຸວັນນະພູມ ແລ້ວຄ່ອຍກັບ ສປປ ລາວ ທ່ານຜູ້ຊົມ. ເຊິ່ງມັນກໍເປັນລັກສະນະນີ້ເນາະ, ກໍຄືເປັນສູນກາງການເຊື່ອມຕໍ່ທ່ານຜູ້ຊົມ. ນີ້ແຫຼະກໍຄືຄວາມສຳຄັນຂອງການບິນໄທໃນປັດຈຸບັນ, ກໍໄດ້ວ່າເປັນແຖວໜ້າຂອງອາຊຽນເປັນເບີຕົ້ນໆເນາະ. ແລ້ວກໍການຮອງຮັບນັກທ່ອງທ່ຽວກໍຄືສະເພາະແຕ່ສຸວັນນະພູມ ຄືແມັກໄດ້ເຮັດໄປເນາະ ກໍຄື 60 ລ້ານຄົນໃນປີ 2024 ທີ່ວ່າຜ່ານມາ. ຖ້າລວມທັງໝົດທົ່ວປະເທດໄທກໍຄືທຸກໆສະໜາມບິນກໍຄື 120 ຫຼືວ່າ 120 ລ້ານຄົນທ່ານຜູ້ຊົມ. ເຊິ່ງໃນຂໍ້ນີ້ເນາະ ກໍມີທ່ານຜູ້ຊົມບາງສ່ວນທີ່ວ່າເຂົ້າໃຈຜິດວ່າ ນັກທ່ອງທ່ຽວເຂົ້າໄທໃນປີ 2024 ກໍຄື 30 ລ້ານກວ່າຄົນ ແລະ ເປັນຫຍັງສຸວັນນະພູມຈຶ່ງຕ້ອນຮັບໄດ້ 60 ລ້ານຄົນເນາະ? ເຊິ່ງກໍມີທ່ານຜູ້ຊົມພຽງແຕ່ບາງກຸ່ມທີ່ວ່າເຂົ້າໃຈຜິດເນາະ, ແຕ່ວ່າກໍບໍ່ເປັນຫຍັງເນາະ, ກໍຄືເປັນການຂໍ້ສົງໄສ ແລ້ວກໍຄອມເມັນເຂົ້າມາສອບຖາມ ກໍຄືເປັນເລື່ອງທີ່ດີ. ແຕ່ກໍມີພີ່ໆ FC ເນາະ ໄດ້ຄອມເມັນຕອບແທນແມັກໄປແລ້ວເນາະ, ແຕ່ວ່າແມັກກໍຢາກຈະມາເວົ້າ ຫຼືວ່າຕອບໜ້ອຍໜຶ່ງເນາະ, ກໍຄືນັກທ່ອງທ່ຽວເຂົ້າມາ 30 ກວ່າລ້ານກວ່າຄົນນີ້ ມັນຄືນັກທ່ອງທ່ຽວ. ແຕ່ວ່າສຳລັບຜູ້ທີ່ມາໃຊ້ບໍລິການສາຍການບິນສຸວັນນະພູມ ກໍຄື 60 ລ້ານກວ່າຄົນນີ້ ມັນຄືເປັນຈຳນວນຄັ້ງທ່ານຜູ້ຊົມ, ກໍຄືວ່າຈະເປັນຂາອອກ ຫຼືວ່າຂາເຂົ້າເນາະ. ຍົກຕົວຢ່າງຄືມີນັກທ່ອງທ່ຽວຄົນໜຶ່ງບິນມາແຕ່ຈີນ ລົງສະໜາມບິນສຸວັນນະພູມ ນີ້ຄືໜຶ່ງຄັ້ງ, ແລ້ວກໍຈະໄປພູເກັດກໍຕາມເນາະ, ແລ້ວເມື່ອບິນກັບເຂົ້າມາສຸວັນນະພູມເຊັ່ນເຄີຍ ກໍນັບເປັນສອງຄັ້ງເນາະ. ເຊິ່ງນັກທ່ອງທ່ຽວຄົນໜຶ່ງອາດຈະໃຊ້ບໍລິການສຸວັນນະພູມໜຶ່ງຄັ້ງ ສອງຄັ້ງ ຫຼືວ່າສາມຄັ້ງກໍແລ້ວແຕ່ເນາະ, ນັ້ນຄືນັບເປັນຄັ້ງທ່ານຜູ້ຊົມ, ມັນບໍ່ກ່ຽວກັບນັກທ່ອງທ່ຽວທີ່ວ່າບິນເຂົ້າມາທີ່ປະເທດໄທເນາະ. ແລ້ວກໍການເດີນທາງເຂົ້າອອກ ອອກເຂົ້າຂອງປະຊາຊົນ ຫຼືວ່ານັກທ່ອງທ່ຽວທີ່ເຂົ້າມາໃຊ້ບໍລິການເນາະ ກໍຄືນັບລວມເປັນຈຳນວນຄັ້ງ ກໍຄື 60 ລ້ານຄົນ ຫຼືວ່າ 60 ລ້ານຄັ້ງໃນປີ 2024 ທ່ານຜູ້ຊົມ. ກໍໄດ້ວ່າເປັນເບີໜຶ່ງຂອງອາຊຽນເນາະ, ເປັນລອງພຽງແຕ່ຊາງິຂອງສິງກະໂປ. ຄືທີ່ແມັກເວົ້າໄປແຫຼະວ່າ ສິງກະໂປນັ້ນມີພຽງແຕ່ຊາງິທີ່ວ່າເປັນສະໜາມບິນນານາຊາດ ສະໜາມບິນຫຼັກ ສະໜາມບິນດຽວເນາະ, ແຕ່ວ່າໄທນັ້ນມີຫຼາຍສະໜາມບິນທີ່ວ່າຮອງຮັບຜູ້ໂດຍສານໄດ້ເນາະ. ຖ້າມີແຕ່ສຸວັນນະພູມນີ້ ຮັບຮອງໄດ້ວ່າ 100 ກວ່າລ້ານເນາະ, ກໍໄດ້ວ່າເປັນເບີໜຶ່ງທ່ານຜູ້ຊົມ. ເອົາລະ ກໍຄືເຮົາມາໃນ EP ນີ້ ກໍຄືເຮົາໄປຍ້ອນອະດີດກ່ອນທ່ານຜູ້ຊົມ. ອະດີດກໍຄືຍຸກແຫ່ງວິກິດ ແລ້ວກໍການພາດໂອກາດຂອງອຸດສາຫະກຳການບິນໄທທ່ານຜູ້ຊົມ. ຍ້ອນກັບໄປໃນຊ່ວງປີ 2015 ປະເທດໄທນັ້ນຕົກຢູ່ໃນວິກິດຂອງອຸດສາຫະກຳການບິນທ່ານຜູ້ຊົມ ຢ່າງໜັກເນາະ, ໃຊ້ຄຳວ່າໜັກໜ່ວງ. ສາເຫດມາຈາກການທີ່ອົງການການບິນພົນລະເຮືອນລະຫວ່າງປະເທດ ຫຼືວ່າ ICAO ທີ່ວ່າກັນວ່າ ICAO ທ່ານຜູ້ຊົມ ໄດ້ປະກາດອອກແຈ້ງເຕືອນປັກທຸງແດງໃຫ້ກັບປະເທດໄທເນາະ ໃນເລື່ອງຂອງອຸດສາຫະກຳການບິນ, ເນື່ອງຈາກການກຳກັບດ້ານການດູແລຄວາມປອດໄພ ແລະ ກໍຄວາມການບໍລິການເນາະ ບໍ່ເປັນໄປຕາມມາດຕະຖານທ່ານຜູ້ຊົມ. ສິ່ງນີ້ສົ່ງຜົນກະທົບໂດຍຕົງຕໍ່ກັບອຸດສາຫະກຳການບິນຂອງໄທທ່ານຜູ້ຊົມ, ກໍຄືອົງກອນ ICAO ເນາະ ກໍຄືເປັນອົງການການບິນພົນລະເຮືອນລະຫວ່າງປະເທດເນາະ ໄດ້ປັກທຸງແດງໃຫ້ກັບອຸດສາຫະກຳການບິນໄທ ວ່າເປັນການບໍລິການທີ່ມີຂໍ້ຕົກບົກຜ່ອງ ແລ້ວກໍບໍ່ມີຄວາມປອດໄພທ່ານຜູ້ຊົມ. ນີ້ກໍເປັນປະມານນີ້ເນາະ, ນີ້ຄືຂ່າວໃນປີ 2015 ຈາກຊ່ອງໄທ PBS ແລ້ວກໍຈາກຂໍ້ມູນທີ່ເຮົາມີກໍຄືຈິງແທ້ແນ່ນອນທ່ານຜູ້ຊົມ. ນີ້ ເຊື່ອວ່າມີຫຼາຍທ່ານອາດຈະໄດ້ຕິດຕາມຂ່າວນີ້ເນາະ, ນັ້ນຄືອະດີດໃນປີ 2015. ເຊິ່ງບັນຫາຫຼັກໃນຊ່ວງນັ້ນກໍຄື ໜຶ່ງ ການບໍລິການຈັດການສະໜາມບິນທີ່ວ່າບໍ່ເປັນລະບົບ. ສຸວັນນະພູມ ແລະ ດອນເມືອງປະເຊີນກັບບັນຫາຄວາມແອອັດຢ່າງໜັກ, ມາດຕະຖານການບິນຕ່ຳກວ່າມາດຕະຖານສາກົນ ທ່ານຜູ້ຊົມ. ເວົ້າງ່າຍໆຄືບໍ່ມີມາດຕະຖານການບິນທີ່ວ່າເທົ່າທີ່ຄວນເທົ່າກັບມາດຕະຖານສາກົນເນາະ. ICAO ຫຼືວ່າ ICAO ແລະກໍ FAA ຈາກສະຫະລັດອາເມລິກາ ລົດລະດັບມາດຕະຖານຄວາມປອດໄພຂອງການບິນໄທ ທ່ານຜູ້ຊົມ, ກໍຄືປັກທຸງແດງໄວ້ວ່າ ການບິນໄທນັ້ນບໍ່ປອດໄພ, ມີຄວາມຂາດຕົກບົກຜ່ອງໃນເລື່ອງຂອງການໃຫ້ບໍລິການ ທ່ານຜູ້ຊົມ. ໃນຊ່ວງປີ 2015 ວ່າໄດ້ວ່າໜັກໜ່ວງເນາະ ຈາກກະແສທີ່ກະທົບໂດຍຕົງກັບການບິນຂອງໄທ. ສັກກະຍະພາບຂອງສາຍການບິນໄທນັ້ນລົດລົງ ທ່ານຜູ້ຊົມ. ການບິນໄທນັ້ນເຊິ່ງເຄີຍເປັນສາຍການບິນແຫ່ງຊາດທີ່ວ່າແຂງແກ່ງ ເລີ່ມປະສົບກັບບັນຫາທາງດ້ານການເງິນ ແລະກໍການບໍລິການ. ເຊິ່ງໃນຊ່ວງເວລານັ້ນ ຫຼາຍປະເທດໃນອາຊຽນກໍໄດ້ມີການເລັ່ງພັດທະນາອຸດສາຫະກຳການບິນຂອງຕົນ ເຊັ່ນວ່າ ສິງກະໂປ, ມາເລ ແລະກໍຫວຽດນາມ. ແຕ່ວ່າໄທນັ້ນກັບສວນທາງກັນເນາະ ກໍຄືກຳລັງຕົກຕ່ຳລົງ ທ່ານຜູ້ຊົມ. ນັ້ນກໍຄືອະດີດທີ່ວ່າໄທນັ້ນໄດ້ປະເຊີນມາເນາະ. ມາທີ່ຍຸກປັດຈຸບັນກໍຄືຍຸກແຫ່ງການພິກໂສມ ແລະກໍການເຕີບໂຕແບບກ້າວກະໂດດຂອງອຸດສາຫະກຳການບິນຂອງໄທ ທ່ານຜູ້ຊົມ. ຫຼັງຈາກທີ່ວ່າໄດ້ຮັບທຸງແດງຈາກ ICAO ຫຼືວ່າ ICAO ເນາະ, ປະເທດໄທນັ້ນກໍເລີ່ມທຳການປະຕິຮູບອຸດສາຫະກຳການບິນຢ່າງໜັກ ທ່ານຜູ້ຊົມ. ກໍຄືລັດຖະບານ ແລະກໍໜ່ວຍງານທີ່ວ່າກ່ຽວຂ້ອງເນາະ ກໍໄດ້ມາໂອ້ລົມກັນ ປຶກສາຫາລືກັນໃນການເລັ່ງປັບປຸງໂຄງສ້າງພື້ນຖານ ແລະກໍມາດຕະຖານຄວາມປອດໄພ ແລະກໍແຜນການຂະຫຍາຍສະໜາມບິນ ທ່ານຜູ້ຊົມ. ໜຶ່ງເລີຍກໍຄືການພັດທະນາໂຄງສ້າງພື້ນຖານ ແລະກໍການຂະຫຍາຍສະໜາມບິນ. ສະໜາມບິນສຸວັນນະພູມນັ້ນໄດ້ຮັບການຂະຫຍາຍເພີ່ມເຕີມ ເຊັ່ນວ່າ ອາຄານທຽບເຄື່ອງບິນ Z1 ເນາະ, ອັນນີ້ຫຼາຍທ່ານຄົງຈະຮູ້ດີ, ເຮັດໃຫ້ຮອງຮັບຜູ້ໂດຍສານໄດ້ເພີ່ມຂຶ້ນ ທ່ານຜູ້ຊົມ. ນີ້ກໍຄືເປັນຕົວນີ້ເນາະ ສຳລັບອາຄານ Z1 ຂອງສະໜາມບິນສຸວັນນະພູມ ທີ່ວ່າໄດ້ມີການຂະຫຍາຍເພີ່ມເຕີມເຂົ້າມາເນາະ, ກໍຄືສວຍງາມແລ້ວກໍກວ້າງໃຫຍ່ ເພື່ອຮອງຮັບກັບຜູ້ທີ່ເຂົ້າມາໃຊ້ບໍລິການກັບສະໜາມບິນສຸວັນນະພູມ ທ່ານຜູ້ຊົມ. ກໍຢູ່ໃນຊ່ວງເດືອນກັນຍາຍົນໃນປີ 2023 ເນາະ ທີ່ວ່າເປີດບໍລິການຢ່າງເປັນທາງການໃນວັນທີ 28 ກັນຍາຍົນ ປີ 2023 ທີ່ວ່າໂຕອາຄານ Z1 ຂອງສຸວັນນະພູມນີ້ໄດ້ເປີດໃຫ້ບໍລິການເນາະ ໃນການຮອງຮັບຜູ້ໂດຍສານທີ່ເຂົ້າມາເພີ່ມຂຶ້ນ ທ່ານຜູ້ຊົມ. ແລ້ວກໍສະໜາມບິນດອນເມືອງນັ້ນກໍຍັງມີແຜນຂະຫຍາຍອາຄານຜູ້ໂດຍສານ ເພື່ອຮອງຮັບຖ້ຽວບິນແບບ low cost ທ່ານຜູ້ຊົມ. ແລ້ວກໍການພັດທະນາສະໜາມບິນພູມິພາກ ເຊັ່ນວ່າສະໜາມບິນອູ່ຕະເພົາ ກຳລັງໄດ້ຮັບການພັດທະນາໃຫ້ເປັນສະໜາມບິນນານາຊາດແຫ່ງທີ 3, ໂຄງການຂະຫຍາຍສະໜາມບິນຊຽງໃໝ່ ແລະກໍພູເກັດເນາະ ເພື່ອຮອງຮັບນັກທ່ອງທ່ຽວທີ່ເຂົ້າມາເພີ່ມຂຶ້ນ ທ່ານຜູ້ຊົມ. ສອງກໍຄືການຟື້ນຕົວຂອງອຸດສາຫະກຳສາຍການບິນ ທ່ານຜູ້ຊົມ. ການບິນໄທນັ້ນໄດ້ຮັບແຜນຟື້ນຟູກິດຈະການຈາກສານລົ້ມລະລາຍໃນປີ 2021 ເນາະ ແລະກໍກັບມາທຳກຳໄລໄດ້ໃນປີ 2023 ຫຼັງຈາກທີ່ວ່າຂາດທຶນຢ່າງຕໍ່ເນື່ອງເນາະ. ແມັກກໍໄດ້ເຮັດສະເພາະເຈາະຈົງສຳລັບສາຍການບິນໄທເນາະ ທີ່ວ່າວິກິດຈົນຈະລົ້ມລະລາຍເນາະ ຟື້ນຟູກິດຈະການຈົນກັບມາມີກຳໄລຄືປັດຈຸບັນເນາະ. ແລະຫົວຂໍ້ນີ້ແມັກກໍເຮັດແບບລະອຽດໄປລະ ທ່ານຜູ້ຊົມສາມາດກັບໄປເບິ່ງໄດ້ ຖ້າວ່າທ່ານໃດຕ້ອງການທີ່ຈະຮັບຟັງເນາະ. ຕອນນີ້ແມັກກໍໄດ້ເຮັດໄປແລ້ວ ຈະບໍ່ຂໍລົງລາຍລະອຽດໃນ EP ນີ້. ແລ້ວກໍສາຍການບິນ low cost ເຊັ່ນວ່າ ໄທແອເອເຊຍ, ໄທວຽດເຈັດ ໄດ້ຂະຫຍາຍເສັ້ນທາງການບິນຫຼາຍຂຶ້ນ ທ່ານຜູ້ຊົມ. ການແຂ່ງຂັນທີ່ສູງຂຶ້ນນັ້ນ ເຮັດໃຫ້ຜູ້ໂດຍສານໄດ້ຮັບການບໍລິການທີ່ວ່າດີຂຶ້ນ. ເລື່ອງນີ້ມັນກໍເປັນທຸກໆວົງການເນາະ, ເມື່ອມັນມີການຜູກຂາດ ມັນກໍຈະໄດ້ຮັບປະສິດທິພາບທີ່ວ່າບໍ່ພຽງພໍເນາະ, ເນື່ອງຈາກວ່າຜູ້ຕອບສະໜອງ ຫຼືວ່າຜູ້ຂາຍນັ້ນມີພຽງແຕ່ເຈົ້າດຽວ. ແຕ່ວ່າເມື່ອມັນມີການແຂ່ງຂັນກັນ ມັນກໍເຮັດໃຫ້ຄູ່ແຂ່ງນັ້ນມີການ ຜູ້ເລ່ນໃນອຸດສາຫະກຳນີ້ ມັນກໍມີການພັດທະນາ ມີການໃຫ້ບໍລິການຜູ້ໂດຍສານ ເພື່ອວ່າດຶງດູດລູກຄ້າໃຫ້ເຂົ້າມາໃຊ້ບໍລິການຂອງຕົນ ແມ່ນບໍ່? ເຊິ່ງການບິນຂອງໄທເນາະ ອຸດສາຫະກຳການບິນຂອງໄທກໍເປັນໜຶ່ງໃນນັ້ນ ທ່ານຜູ້ຊົມ ໃນການພັດທະນາປະສິດທິພາບການບໍລິການໃຫ້ມັນແຂ່ງຂັນກັບຄູ່ແຂ່ງໄດ້. ເຊິ່ງຫຼັງຈາກທີ່ວ່າໄທນັ້ນໄດ້ຜ່ານຊ່ວງວິກິດເນາະ ຄືທີ່ແມັກໄດ້ເລົ່າໄປແບບຄ່າວໆ ແລ້ວກໍຊ່ວງເວລາແຫ່ງການຟື້ນຕົວ ການພລິກໂສມອຸດສາຫະກຳການບິນຂອງໄທເນາະ ແບບຄ່າວໆເຊັ່ນດຽວກັນ. ເພາະວ່າຖ້າເວົ້າເຕັມໆ ຫຼືວ່າວິເຄາະແຕ່ລະລາຍລະອຽດ ແຕ່ລະຊ່ວງ ແຕ່ລະຊ່ວງມັນຈະຍາວ ທ່ານຜູ້ຊົມ. ຄລິບມັນກໍເປັນຊົ່ວໂມງ 2 ຊົ່ວໂມງ 3 ຊົ່ວໂມງເນາະ, ເຊິ່ງມັນຈະເປັນພອດແຄສຫຼາຍກວ່າໂຕນັ້ນ ເຊິ່ງເຮົາບໍ່ສາມາດຈະເຮັດຄລິບຍາວເຖິງຂະໜາດນັ້ນໄດ້ເນາະ. ທ່ານຜູ້ຊົມກໍຄົງຈະບໍ່ມານັ່ງຟັງແມັກເວົ້າເນາະ. ນັ້ນກໍເປັນແບບຄ່າວໆໃນຊ່ວງທີ່ວິກິດ ແລ້ວກໍການຟື້ນຕົວ, ການປະຕິຮູບ ຈົນພລິກໂສມກັບຂຶ້ນມາເປັນເບີຕົ້ນໆ ຂອງອາຊຽນ ກໍຄືເປັນສູນກາງສາຍການບິນຂອງອາຊຽນທ່ານຜູ້ຊົມ. ຜົນລັບກໍຄືອົງການ ICAO ຫຼືວ່າ ICAO ນັ້ນ ກໍໄດ້ຍົກເລີກທົງແດງ ຄືທີ່ແມັກໄດ້ເວົ້າໄປວ່າໃນຊ່ວງປີ 2015 ທີ່ວ່າໄທນັ້ນຖືກປັກທົງແດງເນາະ ແລ້ວກໍຊ່ວງວັນທີ 6 ຕຸລາຄົມ 2017 ໄທກໍຖືກຍົກເລີກປັກທົງແດງທ່ານຜູ້ຊົມ ທີ່ວ່າໄດ້ມີການເລັ່ງປັບປຸງມາດຕະຖານ ແລ້ວກໍຄວາມປອດໄພກັນຢ່າງເຂັ້ມຂຸ້ນກັບພາກລັດ ແລ້ວກໍເອກະຊົນເນາະ ທີ່ວ່າຮ່ວມມືກັນທ່ານຜູ້ຊົມ ກໍໄດ້ປະສົບຜົນສຳເລັດ ຈົນໄດ້ຖອດທົງແດງອອກໄປໄດ້. ແລ້ວກໍສະໜາມບິນສຸວັນນະພູມທ່ານຜູ້ຊົມ ກໍໄດ້ຮັບລາງວັນສະໜາມບິນທີ່ສວຍງາມທີ່ສຸດໃນໂລກປະຈຳປີ 2024 ເນາະ ຫຼືວ່າລາງວັນ Prix Versailles 2024 ເນາະ ກໍຄືການປະກາດລາງວັນນີ້ຢູ່ທີ່ສຳນັກງານໃຫຍ່ຂອງຢູເນສໂກ ປະຈຳກຸງປາຣີສ ຝຣັ່ງເສດທ່ານຜູ້ຊົມ. ເຊິ່ງແມັກກໍໄດ້ເຮັດກ່ຽວກັບ EP ນີ້ໂດຍກົງເນາະ ກໍຄືລາງວັນນີ້ຄືຫຍັງ ເປັນຫຍັງສຸວັນນະພູມຈຶ່ງໄດ້ຮັບເນາະ ແລ້ວກໍຄວາມສຳຄັນຂອງລາງວັນນີ້ແມັກກໍໄດ້ເຮັດໄປລະ ກໍຄືເອົາງ່າຍໆກໍຄືສຸວັນນະພູມນັ້ນໄດ້ຮັບລາງວັນສະໜາມບິນສວຍງາມທີ່ສຸດໃນໂລກປະຈຳປີ 2024 ທີ່ຜ່ານມາເນາະທ່ານຜູ້ຊົມ. ກໍຄືເປັນສິ່ງທີ່ພາກພູມໃຈສຳລັບຊາວໄທທົ່ວປະເທດເນາະ ທີ່ວ່າໄດ້ຮັບລາງວັນນີ້ທ່ານຜູ້ຊົມ. ແລ້ວກໍປັດຈຸບັນກໍໄດ້ວ່າໄທນັ້ນກໍກາຍເປັນສູນກາງໂລຈິສຕິກທາງອາກາດຂອງອາຊຽນທ່ານຜູ້ຊົມ, ບໍ່ວ່າຈະເປັນການຂົນສົ່ງຄົມມະນາຄົມ, ການເດີນທາງທ່ອງທ່ຽວເນາະ ທີ່ວ່າໄທນັ້ນກໍເປັນໂຕເຊື່ອມຕໍ່ ເປັນຮັບເນາະ. ດັ່ງທີ່ແມັກໄດ້ກ່າວໄປໃນຕົ້ນຄລິບເນາະວ່າ ແມ່ຂອງແມັກເນາະ ເດີນທາງໄປທ່ຽວອິນເດຍໃນເດືອນທີ່ແລ້ວເນາະ ກໍຕ້ອງຜ່ານໄທກ່ອນ ກໍຄືບິນຈາກວຽງຈັນໄປທີ່ສຸວັນນະພູມເນາະ ແລ້ວກໍຕໍ່ຈາກສຸວັນນະພູມໄປອິນເດຍເນາະ ກັບຈາກອິນເດຍກໍເຊັ່ນດຽວກັນທ່ານຜູ້ຊົມ ກໍຄືອິນເດຍມາສຸວັນນະພູມ ແລ້ວກໍກັບທີ່ວຽງຈັນທ່ານຜູ້ຊົມ ແລ້ວກໍມາທີ່ຫຼວງພະບາງຕໍ່ເນາະ. ນີ້ແຫຼະກໍຄືເປັນຮັບຂອງອາຊຽນທ່ານຜູ້ຊົມ. ກໍຄືປະມານເລື່ອງຂອງ EP ນີ້ທ່ານຜູ້ຊົມ ທີ່ວ່າຟັງແລ້ວມີຄວາມເຫັນແນວໃດຕໍ່ກັບເລື່ອງທີ່ແມັກໄດ້ເວົ້າໄປໃນ EP ນີ້ເນາະ. ຖ້າມີຂໍ້ມູນແນວໃດຜິດພາດໄປ ທ່ານຜູ້ຊົມຢາກຈະມາເສີມໂອ້ລົມແລກປ່ຽນກັນກໍເຕັມທີ່ ຄອມເມັນໄດ້ເລີຍ. ແລະ EP ນີ້ກໍຕ້ອງຂໍລາທຸກທ່ານມາຊົມມາຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.